ໄດ້ 1,236,000. ເອົານີ້ ມາເອົາເງິນນີ້. ຊ່ວງນີ້ກໍເປັນຊ່ວງລະດູການເກັບກ່ຽວມັນຕົ້ນຂອງຫຼາຍໆຄົນເນາະ. ໜຶ່ງໃນຫັ້ນກໍມີເຮົາຜູ້ໜຶ່ງ. ເຮົາກໍເລີ່ມຫຼົກມັນຕົ້ນ ແລ້ວກໍເລີ່ມຂົນໄປຂາຍແລ້ວເນາະທຸກຄົນ. ແຕ່ວ່າເຮົາຊິໄປຂາຍຫົວດິບມື້ນີ້ ບໍ່ທັນໄດ້ປັ່ນແຫ້ງຄືເຂົາເຈົ້າເນາະ. ບາງຄົນເຂົາເຈົ້າກໍເຮັດປັ່ນແຫ້ງເອົາເນາະທຸກຄົນ. ໂຕນີ້ກໍອີງຕາມແຕ່ຜູ້ໃດສະດວກ ຜູ້ໃດບໍ່ສະດວກເນາະທຸກຄົນເນາະ. ມື້ນີ້ເຮົາກໍຂົນຫົວດິບອອກມາຂາຍເນາະ. ແຕ່ໃນລະຫວ່າງທາງອອກຈາກສວນຫັ້ນ ຕິດລົມອີກ ທັງຊຸກ ທັງຂຸດ ທັງຍູ້ ກໍຍັງບໍ່ຂຶ້ນ ຈົນໄດ້ເອົາເຊືອກມາມັດ ແລະເອົາລົດອີກຄັນໜຶ່ງມາແກ່ເນາະທຸກຄົນເນາະ. ຈັ່ງວ່າມັນໃນລົດທີ່ເຮົາຂົນມາກໍປະມານໂຕນໜຶ່ງ ໂຕນປາຍນີ້ແຫຼະ. ແຕ່ວ່າຫົນທາງມັນຍັງບໍ່ທັນແຫ້ງ ກໍເລີຍວ່າຄາໃນຂີ້ຕົມ ຈົນໄດ້ເອົາລົດອີກຄັນໜຶ່ງມາແກ່ຂຶ້ນ. ຫຼັງຈາກມາຮອດລານມັນ ກໍໃຫ້ລົດຕັກມັນເຂົາຍູ້ລົງ. ແຕ່ວ່າຕອນຂຶ້ນເຮົາບໍ່ໄດ້ຖ່າຍໃຫ້ທຸກຄົນເບິ່ງວ່ານ້ຳໜັກລົດ ນ້ຳໜັກມັນຫຼາຍປານໃດ. ລາຄາມັນປີນີ້ກໍຖືວ່າດີສົມຄວນຢູ່ໃດ໋ທຸກຄົນ. ແຕ່ກໍບໍ່ຮູ້ວ່າຢູ່ບ້ານທຸກຄົນຫັ້ນ ລາຄາມັນດິບມັນແຫ້ງເຂົາຊື້ກັນລາຄາເທົ່າໃດ. ຢູ່ທາງບ້ານເຮົານີ້ ມັນດິບເຂົາຊື້ໂລ 1200 1300 ນີ້ແຫຼະ, ມັນແຫ້ງໂລ 3000 ປາຍເນາະ. ຖືວ່າດີກວ່າປີກາຍຢູ່ໃດ໋ທຸກຄົນ. ແລະນີ້ກໍຄືເງິນຂາຍມັນທີ່ເຮົາຂາຍໄປເມື່ອກີ້ນີ້ເນາະ, ກໍຊິໄດ້ປະມານນີ້ເລີຍທຸກຄົນ. 1030 ໂລ 1200 ໄດ້ 1,236,000. ເອົານີ້ ມາເອົາເງິນ. ພໍໄດ້ໃຊ້ໄດ້ຈ່າຍຢູ່ ດີກວ່າບໍ່ເຮັດບໍ່ຫາອີ່ສັງ. ບໍ່ວ່າອາຊີບໃດ ກວ່າຊິໄດ້ເງິນມາໃຊ້ ມັນກໍເມື່ອຍຄືກັນເບິດຫັ້ນລະ. ຈັ່ງໃດກໍສູ້ໆທຸກຄົນ.